ສະບາຍດີເນາະ, ມື້ນີ້ດຽວໜູຊິມາພາລ້າງອ່າງກຸ້ງ, ມື້ນີ້ລ້າງອ່າງກຸ້ງ ກໍເປີດອັດຮູໄວ້ເນາະ, ອັດຮູນ້ຳອອກໄວ້, ອັດຮູນ້ຳອອກ ໃຫ້ມີແຕ່ນ້ຳອອກ ແລ້ວເຮົາກໍເລາະເກັບກຸ້ງເອົາບັດນັ້ນນະ. ອ່າງກໍຊິປະມານນີ້ແຫຼະ 5 ຄູນ 5 ແມັດອ່າງນີ້. ຫຼັງຈາກເກັບກຸ້ງແລ້ວ ແລ້ວເຮົາກໍພັດເຊັກເບິ່ງແດ່ເນາະ ວ່າກຸ້ງໂຕໃດໄຂ່ບໍ່ໄຂ່ ເຮົາກໍເຊັກເບິ່ງ. ດຽວນີ້ດັອກເຕີກຸ້ງກຳລັງຈັບກຸ້ງຢູ່. ເອົາກະຕ້ອງບໍ່? ເບິ່ງແດ່ເດີວ່າໂຕໃດໄຂ່ ແຍກອອກ. ແຍກແມ່ໄຂ່ແມ່ນບໍ່ນີ້? ເອີ ກຸ້ງຢູ່ນີ້ກໍຊິມີໝ່ອງປະມານ 300 ໂຕນີ້ມັ້ງ. ພໍ່ແມ່ພັນຢູ່ໃນຄອກນີ້ປະມານ 300 ໂຕ. ອ່າງເຮົາກວ້າງ 5 ຄູນ 5 ແມັດ ສູງປະມານ 80 ເຊັນເນາະ. ໃສ່ນ້ຳແມ່ນປະມານເຄິ່ງອ່າງ. ໃສ່ນ້ຳສູງເຄິ່ງອ່າງກໍຊິປະມານ 30-40 ເຊັນນີ້ແຫຼະ. ພື້ນມັນຊິມື່ນໆໜ້ອຍໜຶ່ງ. ອັນນີ້ແມ່ນກຸ້ງພໍ່ແມ່ພັນທີ່ເຮົາຂັດໄວ້ເນາະ, ຂັດໄວ້ ກຳລັງງາມເລີຍພວກນີ້. ໂຕນີ້ໂຕແມ່, ໂຕນີ້ໂຕແມ່, ໂຕໃດຫາກໍລໍຄາບ ແຍກອອກໄປໃສ່ອ່າງນີ້, ແຍກອອກໃສ່ອ່າງນີ້. ໂຕອ່ອນ. ໂຕນີ້ໂຕແມ່, ໂຕນີ້ໂຕແມ່ ຄ່ອນຂ້າງຈະໃຫຍ່ເຕີບ, ຂະໜາດຊິຢູ່ໝ່ອງປະມານ 15 ຫາ 17 ເຊັນນີ້ແຫຼະ. ພວກລຸ້ນນີ້ແມ່ນພໍ່ແມ່ພັນ ມີຫຼາຍອ່າງຢູ່. ດຽວມື້ນີ້ຊິລົງອ່າງນີ້ກ່ອນ. ອັນນີ້ອ່າງພໍ່ແມ່ພັນຂອງເຮົາເນາະ. ຫຼັງຈາກເປີດນ້ຳອອກມາ ກຸ້ງມັນກໍຊິໄຕ່ໜ່ອງແໜ່ງໜ່ອງແໜ່ງປະມານນີ້ແຫຼະ. ຈະຈັບທາງຫຼັງມັນເນາະ. ໂອ້ຍ ເມື່ອເວລາເຮົາອັດມັນດີແລ້ວ ມັນກໍບໍ່ອອກ, ບໍ່ອອກແລ້ວເຮົາກໍຄ່ອຍໆເກັບ, ເກັບແລ້ວເຮົາກໍຂັດພື້ນອ່າງ, ເອົາແປງບູລົດນີ້ຂັດພື້ນອ່າງ. ເຮົາຈະເຊັກເບິ່ງເລີຍເນາະ, ເຊັກຕອນນີ້ເລີຍວ່າມີໂຕແມ່ໄຂ່. ຫຼັງຈາກມັນໄຂ່ ເຮົາກໍແຍກອອກ, ເຮົາບໍ່ໄຂ່ ເຮົາກໍປ່ອຍປະສົມພັນຕໍ່. ແຕ່ວ່າຖ້າໂຕຜູ້ຫຼາຍເກີນໄປນະ ມັນກໍຊິເຮັດໃຫ້ຄັບແຄບ. ໂຕຜູ້ນີ້ ອັດຕາສ່ວນໂຕຜູ້ນີ້ຊິຢູ່ປະມານໝ່ອງໂຕໜຶ່ງ ໂຕແມ່ສາມໂຕ. ໝາຍຄວາມວ່າອ່າງນີ້ເຮົາຊິປ່ອຍໂຕແມ່ 300 ໂຕ ແລ້ວກໍໂຕຜູ້ 100 ໂຕ. ອ່າງ 5 ຄູນ 5. ຫຼັງຈາກທີ່ເຮົາຈັບແລ້ວເນາະ ອັນນີ້ໂຕແມ່ເຮົາກໍຕ້ອງໄດ້ພິກເບິ່ງວ່າ ຄັນແມ່ນມັນມີໄຂ່ ເຮົາກໍແຍກອອກ, ແຍກອອກໄປໄວ້ຕ່າງຫາກ. ອັນນີ້ມັນຄາບທີ່ມັນລອກ, ກຸ້ງມັນລອກຄາບ ເກັບຖິ້ມພວກນີ້, ຄາບທີ່ມັນລອກກໍເກັບຖິ້ມ. ເລາະເກັບກຸ້ງທີ່ມັນໄຕ່ຕາມອ່າງນີ້ແຫຼະເຈົ້າ. ຫຼັງຈາກເກັບ ອັນນີ້ໂຕແມ່, ສັງເກດເບິ່ງໂຕແມ່, ໂຕແມ່ປາຍກ້າມຊິບໍ່ແດງ, ໂຕແມ່ປາຍກ້າມຊິບໍ່ແດງ ແລ້ວກໍມັນຊິມີຮູຢູ່ບ່ອນຂານີ້. ໂຕນີ້ບໍ່ມີໄຂ່, ແມ່ນີ້ບໍ່ມີໄຂ່. ເວລາປ່ຽນນ້ຳຕ້ອງໄດ້ໃຊ້ຄວາມໄວແດ່ໜ້ອຍໜຶ່ງ ໃນການປ່ຽນນ້ຳແຕ່ລະເທື່ອຕ້ອງໃຫ້ມັນໄວ, ໃຊ້ເວລາໄວທີ່ສຸດເທົ່າທີ່ຈະໄວໄດ້ເນາະ. ຕັ້ງແຕ່ຕອນເລີ່ມຈັບກຸ້ງ ແລ້ວກະຂັດຂະໜາດ ນັບຈຳນວນ, ຕ້ອງໄດ້ເຊັກຈຳນວນວ່າມັນຖືກກິນໄປຈັກໂຕ, ມັນຕາຍໄປຈັກໂຕ, ຕ້ອງໄດ້ນັບ. ນັບແລ້ວເຮົາກໍເຕີມເຂົ້າມາຄືນເນາະ, ເຕີມຈາກຈຳນວນທີ່ມັນຂາດໄປ. ທີ່ວ່າໃນອ່າງນີ້ເນາະ 5 ຄູນ 5 ເຮົາປ່ອຍຢູ່ 400 ໂຕ, ໂຕແມ່ຫັ້ນ 300 ແລ້ວໂຕຜູ້ຫັ້ນ 100 ໜຶ່ງ. ແຕ່ສຳລັບເວລາປ່ຽນນ້ຳນີ້ ໂຕໃດທີ່ວ່າອ່ອນແອເນາະ ຄືໂຕທີ່ລອກຄາບໃໝ່ໆ ຕ້ອງໄດ້ຄ່ອຍໆ ຈັບແລ້ວກໍແຍກອອກ. ອັນນີ້ຕົວແມ່ ແມ່ຕົວນີ້ ເບິ່ງພື້ນທ້ອງມັນຊິ ທ້ອງມັນຊິເລີ່ມເປັນສີມ່ວງ ພື້ນທ້ອງນີ້ເປັນສີມ່ວງເນາະ. ເບິ່ງແສງຢູ່ໃສວະ? ແສງສີມ່ວງ ແປວ່າຕົວນີ້ແມ່ນີ້ສົມບູນແຂງແຮງດີ ກ້າມໃຫຍ່ ຕຽມປະສົມພັນໄດ້ເນາະ. ໂຕມັນຊິເລີ່ມອອກເປັນການໆມ່ວງ. ຢູ່ນີ້ມັນຄ່ອນຂ້າງຈະຮົ່ມແດ່ນະ ກໍເລີຍແສງບໍ່ພໍ ຊິບໍ່ເຫັນແຈ້ງປານໃດ. ບໍ່ ບໍ່ແມ່ນ ບໍ່ໄດ້ມີໄຂ່. ດຽວຫຼັງຈາກມັນແປງ ມັນກໍຊິໄປໂຮມໆກັນຢູ່ບ່ອນພະນ້ຳອອກລະ. ໂອ້ ຂຽວເກັບອອກ ເກັບອອກແລ້ວກໍເອົານ້ຳມາສີດລ້າງເລີຍບາດນີ້ ສີດລ້າງແລ້ວກໍແປງພັດ. ໄປໃສ່ຊາມດຽວກັນເລີຍກໍໄດ້ອ້າຍ ຖອກໃສ່ຊາມກ່ອນ ແລ້ວຈຶ່ງຄ່ອຍມາຈັບໃໝ່. ໂຕໃດທີ່ອັນນັ້ນນະ ໂຕໃດທີ່ມັນອັນຫາກໍລໍຄາບ ມັນໂຕແຍກໃສ່ນ້ຳຕ່າງຫາກເດີ. ຂຽວເກັບຊະ. ດຽວເຮົາມາເກັບກຸ້ງກັນ ເກັບກຸ້ງ ເກັບກຸ້ງເກັບຊິວ ເຂົາເຈົ້າວ່ານະ ເກັບກຸ້ງເກັບຊິວ. ໂຕນີ້ແມ່ນໂຕຫາກໍລໍຄາບ ຈັບເບິ່ງໂຕມັນຊິນິ້ມໆດອກ ໂຕນິ້ມໆອ່ອນໆ ແປວ່າຫາກໍລໍຄາບໃໝ່ ລໍຄາບແລ້ວກໍອັບຂະໜາດ ລໍຄາບແລ້ວກໍອັບຂະໜາດ ຂະໜາດມັນກໍຊິໃຫຍ່ຂຶ້ນ ໃຫຍ່ຂຶ້ນ. ໄຂ່ຫວາ? ຄ່ອຍໆ ນີ້ ໂຕນີ້ໜ້າຈະໄຂ່ເດ ເຫັນບໍ່? ຄ່ອຍໆ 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 ອັດ ອັດ ອັດຄືນ ອັດຄືນ ເອົາໄປໃສ່ຊາມໄວ້ ຕັກນ້ຳໄວ້ ດ່ວນໆ ດ່ວນ ໄຂ່ມັນຊິອອກ. ໄຂ່ໂຕມື້ກີ້ນີ້ຄ່ອນຂ້າງຈະອ່ອນ ໂຕນີ້ ໄຂ່ຄ່ອນຂ້າງຈະອ່ອນ ສ່ຽງແນ່ທີ່ມັນຊິສະຫຼັດໄຂ່ຖິ້ມ ເພາະສະນັ້ນຕ້ອງໄດ້ຂຽວຈັບອອກໂດຍໄວທີ່ສຸດ ແລ້ວກະຄ່ອຍໆ ມັນສະຫຼັດໄຂ່ຖິ້ມກໍຖືວ່າບໍ່ໄດ້ໄຂ່ເລີຍ. ນີ້ແຫຼະ ກະປ່ຽນນ້ຳ ແລ້ວເຮົາກໍເຊັກເບິ່ງວ່າໂຕໃດໄຂ່ ເຮົາກໍແຍກອອກ ມັນກະຊ່ວຍໄດ້ຫຼາຍ ຊ່ວຍໄດ້ຫຼາຍ. ເພາະວ່າເຮົາຊິອາໄສແບບວ່າເຊັກທຸກມື້ ທຸກມື້ມັນກໍບໍ່ໄດ້ເນາະ. ໂຕນີ້ໂຕຜູ້ ໂຕນີ້ໂຕຜູ້ ໂຕຜູ້ ແຕ່ບໍ່ມີໂຕແມ່ເວີຍ ມັນກຳລັງຫາກໍລໍຄາບ. ເບິດບໍ່? ໂອ້ ອອກມາຢູ່ພີ້ເບິດ. ໂອ້ ຄ່ອຍໆ ອ້າຍ ອອກມາເກັບຢູ່ນອກພີ້ກ່ອນໄວ້ ດຽວມັນຊິຈົມລົງໄປໃນນ້ຳເລີຍ ມັນຊິຍາກ. ອັນນີ້ ດຽວເຮົາກໍຕັນໄວ້ຈັ່ງຊີ້ແຫຼະ ຫາແນວມາຕັນໄວ້ ຕັນມົນຮູທາງອອກໄວ້. ຖືວ່າສຳເລັດເນາະ ເກັບກຸ້ງ ເຫຼືອໂຕໜຶ່ງ. ໂອ້ ຄ່ອນຂ້າງຈະມື່ນ ຕ້ອງໄດ້ລະວັງ. ແລ້ວກໍພັດບາດນີ້ນະ ເກັບອອກແລ້ວກໍພັດ. ມື້ກີ້ນີ້ເຮົາເຫັນເນາະ ໂຕແມ່ໄຂ່ ດຽວເຮົາຊິພາໄປເບິ່ງວ່າຫຼັງຈາກແມ່ໄຂ່ແລ້ວ ເຮົາຊິຈັດການນຳມັນຈັ່ງໃດຕໍ່. ອຸ້ຍ ມື້ນີ້ ຫຼັງຈາກຈັບກຸ້ງອອກເນາະ ໂຕແມ່ກັບໂຕຜູ້ ໂຕແມ່ 300 ໂຕເນາະ ໂຕແມ່ 300 ໂຕ ແລ້ວກະໂຕຜູ້ອີກ 100 ໂຕ ຢູ່ໃນຊາມນີ້. ເນາະ ແລ້ວເຮົາກໍໄດ້ແມ່ໄຂ່ມາແມ່ໜຶ່ງ. ດຽວເຮົາຊິເອົາແມ່ໄຂ່ໄປແຍກອອກຕ່າງຫາກ. ຝາກໄວ້ກ່ອນ ເອົາໃສ່ນ້ຳໃຫ້ມັນແດ່. ນີ້ເຮົາໄດ້ລະ ດຽວຈັກໜ່ອຍເອົາແມ່ໄຂ່ໄປປ່ອຍລົງອ່າງເພາະຟັກ. ອ້າຍ ຍັງເຫຼືອນີ້ໂຕໜຶ່ງອ້າຍ. ເຊັກເບິ່ງກ່ອນ ໂຕນີ້ໄຂ່ບໍ່? ໂຕນີ້ໂຕແມ່. ອຶບ ໂອ້ ບໍ່ໄຂ່ ບໍ່ໄຂ່. ບໍ່ຄວນຍື່ນໃຫ້ກັນເນາະ ເພາະວ່າຜູ້ທີ່ເດມືມາຊິຖືກຈັບ ຊິຖືກມັນງັບ. ເດ້ ເຮົາກໍໄດ້ລະ. ຫຼັງຈາກນັ້ນດຽວມາເບິ່ງກັນເນາະ. ເຮົາກໍຕຽມກະຕ່າໄວ້ລຽບຮ້ອຍລະ. ພວກນີ້ແມ່ນກະຕ່າທີ່ເຮົາຕຽມໄວ້ ບໍ່ໄດ້ມີຫຍັງຫຼາຍເລີຍ. ກ່ອນອື່ນກໍເອົາກະຕ່າກ່ອນ. ດຶງຂາດເລີຍ ເປັນຫຍັງວະ? ໃສ່ແຂ້ວ. ໂອ້ ອ້າຍ ອ້າຍເອີຍ ນ້ອງມາຈັດການກັບກະຕ່າຍອ້າຍກ່ອນແປັບໜຶ່ງໄວ້. ມັນບໍ່ມີແນວຕັດຫວາ? ດຽວແປັບໜຶ່ງຈັດການກ່ອນ. ໂອ້ຍ ທຳມະດາມັດ ເຮົາບໍ່ຄ່ອຍມັດແໜ້ນນະ ມື້ນີ້ມັນຄືແກະບໍ່ອອກຫວາ? ມີດຕັດແຖວນີ້ກໍບໍ່ມີ. ເອົາ ຈູດເລີຍ. ມາ ຕຽມກະຕ່ານີ້ເນາະ ກະຕ່າກໍກະຕ່າປິດ ກະຕ່າໃດກໍໄດ້ດອກ. ມັນກໍເປື້ອນໜ້ອຍໜຶ່ງ ເປື້ອນ ເອົາໄປລ້າງ ລ້າງໃສ່ອ່າງປາ ບໍ່ມີນ້ຳ ບໍ່ໄດ້ເປີດ ລ້າງໃສ່ອ່າງປາລະ ລ້າງເອົາຂີ້ດິນອອກຊື່ໆດອກ ເພາະວ່າເຮົາໄດ້ອະນາໄມມັນລຽບຮ້ອຍແລ້ວ ກ່ອນຊິເອົາໄປຫ້ອຍໄວ້ຫັ້ນ ແຕ່ມັນຫ້ອຍໄວ້ດົນແລ້ວມັນ ຂີ້ຝຸ່ນມັນມາຈັບ. ກຸ້ງບໍ່ໄຂ່ມາເກືອບ 4 ເດືອນ 5 ເດືອນລະ ຫາກໍເລີ່ມໄຂ່. ຄິດວ່າແຕ່ນີ້ໄປ ອັນນີ້ແມ່ນເດືອນ 2 ເນາະ ເດືອນ 2 ຕົ້ນເດືອນ 2 ຄິດວ່າແຕ່ນີ້ໄປນີ້ຄືຊິໄຂ່ຫຼາຍແມ່ຢູ່ ເພາະວ່າເຮົາປ່ອຍກຸ້ງລົງອ່າງກະໄດ້ປະມານເກືອບເດືອນໜຶ່ງລະ ປ່ອຍປະສົມພັນກັນ. ເລືອກເອົາທໍ່ ອັນທໍ່ພວກນີ້ກໍລ້າງໄວ້ເບິດເລີຍແຫຼະ ເດ ເອົາທໍ່ໃສ່ ແລ້ວກະນຳເອົາແມ່ໄຂ່ເຮົາມາໃສ່ໃນກະຕ່າ ເອົາແມ່ໄຂ່ໃສ່ໃນກະຕ່າທີ່ມີທໍ່ ທໍ່ ກະຕ່າ ແມ່ໄຂ່. ຕົວນີ້ມັນຕ້ອງໄດ້ຄອຍຈັບ ວິທີຈັບກໍຄື ສັງເກດເນາະ ເຮົາເອົາທໍ່ທີ່ເຮົາຊິໃຫ້ມັນຢູ່ຫັ້ນມາ ແລ້ວກໍຄ່ອຍຊ້ອນໂຕມັນ ເພື່ອບໍ່ໃຫ້ມັນຕື່ນ ໃຫ້ມັນເຂົ້າໄຕ່ໆເຂົ້າໄປເອງ. ໂອເຄ ສາເຫດໜຶ່ງຄືບໍ່ໃຫ້ໂຕມັນຂາດນ້ຳ ໂຕມັນຂາດນ້ຳມັນຊິຕົກໃຈ. ຫຼັງຈາກນັ້ນ ເຮົາກໍເອົາມັນໄປປ່ອຍ ປ່ອຍໃສ່ບ່ອນທີ່ເຮົາຕຽມເພາະຟັກ. ອັນນີ້ອ່າງທີ່ເຮົາຕຽມເພາະຟັກ ແມ່ນເຮົາຕຽມໄວ້ລຽບຮ້ອຍລະ. ສາເຫດທີ່ປົກຍ້ອນບໍ່ຢາກໃຫ້ໃຜກວນເນາະ ສອງມາອາກາດກໍບໍ່ຮ້ອນ. ເປີດອອກ ແລ້ວເຮົາກໍເອົາວາງລົງເລີຍ. ຕົວນີ້ປະໄວ້ດົນເຕີບລະ ກໍແຄ່ນີ້ແຫຼະ ຖ້າໄປອີກປະມານເດືອນໜຶ່ງ ແລ້ວມັນກໍຊິແຕກເປັນໂຕ ແຕກເປັນໂຕ ແລ້ວເຮົາກໍອະນຸບານມັນ ອະນຸບານມັນກໍງ່າຍໆ ອະນຸບານຢູ່ອ່າງເມື່ອກີ້ນີ້ເລີຍ. ຫຼັງຈາກມັນແຕກປຶບ ແລ້ວກໍໃຫ້ອາຫານ ໃຫ້ອາຫານເມັດນ້ອຍ ໃຫ້ອາຫານລູກກຸ້ງທຳມະດາ. ອັນນີ້ມາເບິ່ງເຮົາກັບຜັດຈັ່ງຊີ້ນີ້ແຫຼະ ເອົາແປ້ງຜັດ ບໍ່ຕ້ອງໃສ່ຫຍັງເລີຍ ເອົາແປ້ງຜັດຢ່າງດຽວ. ດຽວເອົາໃສ່ນ້ຳສີດ ເອົານ້ຳມາສີດ ສີດລ້າງດີໆ. ເມື່ອກີ້ນີ້ ຫຼັງຈາກທີ່ເຮົາເລີ່ມປ່ອຍນ້ຳ ກັບເລີ່ມຈັບກຸ້ງ ຕ້ອງໄດ້ກັບອະນາໄມໃຫ້ອ່າງສະອາດ ຕ້ອງໄດ້ເຮັດໄວ ເຖິງຈະໄວໄດ້. ຢູ່ຟາມເຮົານີ້ ເຮົາໃຊ້ເວລາປະມານ 20 ນາທີໃນການລ້າງອ່າງເທື່ອໜຶ່ງ. ຂຽວຜັດເນາະ ຜັດໃຫ້ມັນສະອາດ ຜັດໃຫ້ມັນສະອາດ. ແມ່ເປີດນ້ຳໃຫ້ເຮົາແດ່ແມ່ ເປີດນ້ຳໃຫ້ເຮົາແດ່. ຫຼັງຈາກນັ້ນກໍສີດນ້ຳລ້າງ. ຢູ່ນີ້ເຮົາໃຊ້ນ້ຳຂອງ ເພາະວ່າມັນໃກ້ນ້ຳຂອງເລີຍ ດູດນ້ຳຂອງຂຶ້ນມາ. ໃຜມີນ້ຳບາດານກໍໃຊ້ນ້ຳບາດານ ໃຜມີນ້ຳປະປາກໍໃຊ້ນ້ຳປະປາ. ແຕ່ນ້ຳປະປາຊິຕ່າງຢູ່ໜ້ອຍໜຶ່ງ ຄືຕ້ອງໄດ້ ຫຼັງຈາກເຮົາເປີດນ້ຳໃສ່ ແລ້ວກໍຕ້ອງໄດ້ພັກກຸ້ງໄວ້ ພັກກຸ້ງໄວ້ ພັກນ້ຳໄວ້ປະມານເຄິ່ງມື້ ແລ້ວຈຶ່ງຄ່ອຍປ່ອຍກຸ້ງໄດ້. ແລ້ວບາດນີ້ ຖ້າສົມມຸດວ່າໃນກໍລະນີທີ່ໃຊ້ນ້ຳປະປາ ຕ້ອງໄດ້ພັກນ້ຳດົນໆ ຕ້ອງໄດ້ມີອ່າງພັກກຸ້ງຕ່າງຫາກເນາະ ອ່າງນ້ອຍໆ ເພາະວ່າເຮົາລ້ຽງຫຼາຍ ຕ້ອງເອົາໃສ່ຊາມບໍ່ລ່ອນເດ້. ບໍ່ຊັ້ນກໍຕ້ອງໄດ້ມີຊາມຫຼາຍໆຊາມມາ. ຂີ້ໄກ່ຕ້ອງໄດ້ລ້າງອອກເນາະ ຂີ້ໄກ່ເກາະຢູ່ເທິງນີ້ ລ້າງໃຫ້ມັນສະອາດ ສີດລ້າງ ຖູອອກດູ. ກ່ອນອື່ນຊິອະນາໄມ ສີດທັງພື້ນ ຕ້ອງສີດທັງຂອບກ່ອນ ສີດທັງຂອບໃຫ້ມັນສະອາດ ແລ້ວກໍສີດອອກໄປເລີຍ ສີດນ້ຳອອກໄປເລີຍ. ຫຼາຍຄົນກໍຄິດຍາກເນາະວ່າ ໂອ້ ເຮົາຊິປະສົມພັນມັນຈັ່ງໃດຫັ້ນນະ. ທັງທີ່ຈິງແລ້ວປະສົມພັນກຸ້ງມັນກໍຄືເຮົາລ້ຽງໄກ່ນີ້ແຫຼະ ມັນໃຜເຄີຍລ້ຽງໄກ່ຈະພໍຄິດອອກເນາະ ກໍປ່ອຍຕົວຜູ້ຕົວແມ່ຕາມທຳມະຊາດຂອງມັນເນາະ ໄກ່ກໍປ່ອຍຕາມທຳມະຊາດຂອງມັນເລີຍ. ອັດຕາສ່ວນຂອງການປ່ອຍນີ້ກໍຢູ່ປະມານໂຕຜູ້ໂຕໜຶ່ງຕໍ່ໂຕແມ່ໂຕໜຶ່ງ ຫຼືໂຕແມ່ສອງໂຕຕໍ່ໂຕຜູ້ໂຕໜຶ່ງກໍໄດ້ ຫຼືວ່າໂຕຜູ້ໂຕໜຶ່ງຕໍ່ໂຕແມ່ສາມໂຕກໍໄດ້. ສູງສຸດກໍຈະ ຫັ້ນເຮົາໃຊ້ແມ່ນທີ່ເຮົາເຄີຍໃຊ້ເນາະ ໂຕຜູ້ໂຕໜຶ່ງຕໍ່ໂຕແມ່ສາມໂຕ ຜູ້ໜຶ່ງແມ່ສີ່ ເຮົາບໍ່ຄ່ອຍແນະນຳເດີ. ສຳລັບຟາມອື່ນກະສູດໃຜສູດມັນເນາະ ແຕ່ວ່າຟາມໜູນາເຮົາ ໂຕແມ່ ເວລາເຮົາລ້າງອ່າງ ມັນຊິມີກາບກຸ້ງທີ່ມັນລອກຄາບ ຫຼືມັນຊິຖືກກິນ ໂຕທີ່ມັນຖືກກິນນີ້ມັນຊິຖິ້ມອັນນັ້ນ. ດຽວອ້າຍແປັບໜຶ່ງ. ໂຕທີ່ຖືກກິນມັນກໍຊິຖິ້ມຄາບໄວ້ຈັ່ງຊີ້ ຄາບມັນຊິເປັນແຂງໆກັບເມັດ ເຂົາເອີ້ນວ່າເມັດແຄວຊຽມ. ດຽວຊິເອົາໃຫ້ເບິ່ງ ນີ້ເມັດແຄວຊຽມ ອັນນີ້ແມ່ນຖືກ ເວລາມັນຖືກໝູ່ມັນກິນເນາະ ມັນກໍຊິເປັນເມັດແຄວຊຽມປະມານນີ້ແຫຼະ ມີຫຼາຍເຕີບຢູ່ ປະມານນີ້. ໂຕໜຶ່ງຊິມີສອງເມັດ ກໍຢາກຮູ້ວ່າມັນມີຈັກໂຕກໍນັບເອົາ. ຕອນນີ້ເຮົາຈັບໄດ້ທີ່ເຫັນນີ້ ມີ ສອງ ສີ່ ຫົກ ແປດ 10 ມີ 10 ເມັດ ກໍຄືຖືກໝູ່ກິນໄປຫ້າໂຕລະ. ຖາມວ່າເອົາໄປເຮັດຫຍັງ? ເອົາໄປເກັບໄວ້ເບິ່ງກໍໄດ້ ຫຼື ແຕ່ວ່າສ່ວນໂຕຂ້ອຍດຶກຖິ້ມ ບໍ່ຮູ້ວ່າຈະໄປເຮັດຫຍັງເນາະ. ດຽວຊິໄປຄົ້ນຄວ້າຕື່ມອີກກ່ອນວ່າມັນເອົາໄປເຮັດຫຍັງໄດ້ແດ່. ແຕ່ວ່າປັດຈຸບັນນີ້ເມັດແຄວຊຽມກຸ້ງແມ່ນເຮົາດຶກຖິ້ມເນາະ. ກາບມັນຄືກັນ ກາບມັນທີ່ມັນລອກຄາບອອກ ເຮົາກໍເກັບຖິ້ມຄືກັນ ເພາະວ່າເຮົາບໍ່ຮູ້ວ່າກຸ້ງໂຕມັນລອກຄາບມັນມີພະຍາດຫຍັງແດ່. ເພາະສະນັ້ນດີແທ້ແມ່ນເກັບຖິ້ມເລີຍ. ສີດລ້າງຕາມຂອບອ່າງດີໆເນາະ ເພາະວ່າເຮົາລ້ຽງໄກ່ມັນຊິມີຂີ້ໄກ່ ກໍບໍ່ຮູ້ວ່າຂີ້ໄກ່ມັນມີຜົນກະທົບອີ່ຫຍັງຕໍ່ກຸ້ງບໍ່. ແຕ່ສ່ວນໂຕເຮົານີ້ ສຳລັບທີ່ເຮົາລ້ຽງມາເນາະ ກໍບາງທີບໍ່ມີບັນຫາຫຍັງສຳລັບຂີ້ໄກ່ກັບກຸ້ງ. ເດ ກໍສີດລ້າງ ພັດໆໆ ແລ້ວກໍສີດລ້າງສະອາດ. ຖາມວ່າສະອາດສ່ຳໃດ? ເອົາທີ່ສະບາຍໃຈເລີຍ ເອົາແຕ່ທີ່ສະບາຍໃຈເລີຍ ຄືວ່າ ສ່ຳນີ້ແຫຼະ ເຮົາພໍໃຈລະ ກໍຄືເອົາເລີຍ. ແຕ່ວ່າສັງເກດໄດ້ງ່າຍໆ ຄືຖ້າຍ່າງແລ້ວມັນບໍ່ມື່ນເນາະ ຕອນເຮົາເຂົ້າມາອ່າງໃໝ່ໆ ມັນຊິມື່ນ. ຖ້າມັນບໍ່ມື່ນກໍຖືວ່າເລີ່ມໃຊ້ໄດ້ແລ້ວ. ຢາກເອົາ ຄັນແມ່ນມີເຄື່ອງຈັກຂັດ ຫຼືວ່າມີຫົວສີດແຮງດັນສູງ ກໍແຮງດີເນາະ ຂັດຈົນເຫຼື້ອມ ຂັດຈົນເຫຼື້ອມເລີຍ ຄືເຮົາເຮັດອ່າງໃໝ່ໆເລີຍກໍດີຄືກັນ. ເພາະວ່າການທີ່ຂັດພື້ນນີ້ມັນເຮັດໃຫ້ກຳຈັດບໍ່ໃຫ້ມີພະຍາດ ເຂົາເອີ້ນວ່າພະຍາດຫາງເປື່ອຍ. ຊ່ວງໜຶ່ງເຮົາກໍເຈີ ສ່ວນຫຼາຍມັນຊິເຈີຊ່ວງໜ້າໜາວ ໜ້າໜາວມັນຊິເຈີພະຍາດຫາງເປື່ອຍກັບພະຍາດຂີ້ໝ້ຽງ. ໜ້າໜາວຈະມີພະຍາດພວກນີ້ ແຕ່ວ່າຊ່ວງໜ້າຝົນ ໜ້າຝົນນີ້ຈະເປັນພວກຫາງໂພງ ຫາງໂພງ ແລ້ວກະມີອັນ ຂ້ອຍເອີ້ນວ່າສັບປະຫຼາດ ບາງຄົນກໍເອີ້ນວ່າເຫົາກຸ້ງ ບາງຄົນກໍເອີ້ນວ່າພະຍາດອັນ ມັນຄືມີໂຕໜອນນີ້ນະ ມາຈັບຢູ່ເທິງໂຕກຸ້ງນະ. ຊ່ວງໜ້າຝົນມັນຈະປະມານເປັນພວກນັ້ນ. ວິທີການແກ້ງ່າຍໆເລີຍ ແຍກກຸ້ງໂຕທີ່ວ່າມັນເປັນພະຍາດນັ້ນອອກມາເນາະ ຫຼືວ່າປໍຣາຊິດ ບາງຄົນກໍສັບມັນກໍເອີ້ນປໍຣາຊິດ ແຕ່ວ່າຊື່ມັນມີຕ່າງຫາກ ລືມ ບໍ່ແມ່ນບໍ່ຮູ້ວ່າຊື່ຫຍັງເນາະ ລືມແລ້ວວ່າຊື່ມັນຊື່ຫຍັງ ຈື່ໂຄດຍາກເດ້ ຈັກພາສາອີ່ຫຍັງບຸ ອັນສະເປໂຊຊັດ ອີ່ຫຍັງ ສະເປໂຕສະລັດ ອີ່ຫຍັງຈັກຢ່າງນີ້ແຫຼະ. ແມ່ນໃຜຮູ້ ດຽວຄອມເມັນໃຕ້ຄລິບເລີຍເນາະ ມາບອກແດ່ແລ້ວກັນວ່າມັນແມ່ນພະຍາດອີ່ຫຍັງ ທີ່ວ່າມັນເປັນໂຕຄືໂຕໜອນນີ້ນະ ຄືໂຕໜອນ ອັນໜອນປາແດກນີ້ນະ ຄືໜອນປາແດກນີ້ແຫຼະ ຈັບຢູ່ໂຕກຸ້ງ ຢູ່ຫົວກຸ້ງຫຼາຍ ຈັບຢູ່ຕາ. ພວກນີ້ນີ້ມັນເຮັດໃຫ້ກຸ້ງລຳຄານ ລຳຄານແລ້ວກໍກິນອາຫານບໍ່ໄດ້ ຄືຄົນມີເຫົານີ້ນະ ລຳຄານ ກິນອາຫານບໍ່ໄດ້ ກິນອາຫານບໍ່ໄດ້ແລ້ວກໍຈ່ອຍ ຈ່ອຍແລ້ວກໍລອກຄາບບໍ່ຜ່ານ ລອກຄາບບໍ່ຜ່ານກໍຕາຍ. ສະຫຼຸບກໍຄືມັນເປັນພະຍາດນີ້ ມັນຊິບໍ່ເຮັດໃຫ້ກຸ້ງຕາຍບາດດຽວເນາະ ມັນກໍຊິສາມາດຕິດໄປຫາໂຕອື່ນໄດ້. ດຽວຈັ່ງໃດມັນກໍຕາຍ ລອກຄາບບໍ່ຜ່ານແລ້ວມັນກໍຕາຍ. ຖືວ່າສຳເລັດລະ ສຳລັບການລ້າງອ່າງເຮົາ ຂັດຈັ່ງຊີ້ແຫຼະ ຂັດມາຍົງມາແຍງເອົາແປງ ຂັດ ຂັດ ຂັດ. ຫຼາຍຄົນຖາມມາເນາະວ່າ ເຮົາຊິລ້າງອ່າງກຸ້ງ ເຮົາຊິລ້າງຈັ່ງໃດ ເຮົາຊິເກືອຈັ່ງໃດ. ດຽວຈັ່ງໃດເຮົາຊິຄ່ອຍໆເຮັດຄລິບແນະນຳ ຂໍສະຫງວນລິຂະສິດເນາະ ບໍ່ຕ້ອງປຽບທຽບເລີຍວ່າ ໂອ້ຍ ຄົນອື່ນເຂົາເຈົ້າເຮັດຈັ່ງຊັ້ນຈັ່ງຊີ້ ມັນສະໄຕຂ້ອຍນະ ນຸນາສະໄຕນະນີ້ນະ ແບບໃຜແບບມັນ ບໍ່ໄດ້ວ່າກັນ. ໃຜຢາກມີວິທີຫຍັງກະຕາມສະບາຍເລີຍ ຊິລ້າງອ່າງແບບໃດກະຢ່າ ແລ້ວແຕ່ເລີຍ. ເພາະວ່າອັນນີ້ມັນແມ່ນວິທີສະບາຍຂອງເຮົາ ຄືເຮົາພັດ ພັດ ພັດ ພັດລຽບຮ້ອຍແລ້ວກະພໍແລ້ວແຫຼະ ສ່ຳນີ້ນະ. ທີມງານບອກວ່າຂັດໄປດົນຫຼາຍ ປາກຸ້ງແຊ່ຊາມໄວ້ດົນ ດຽວກຸ້ງກໍຕາຍ. ຂັດລ້າງ ໄປ ອອກອ້າຍເຮົາ. ຫຼັງຈາກພັດແລ້ວຕ້ອງອອກເນາະ ອອກຈາກອ່າງ ອອກຈາກອ່າງ ເປີດນ້ຳປະໄວ້ ໃສ່ໃນອ່າງນີ້ແຫຼະເດ້ ເປີດນ້ຳປະໄວ້ຈັ່ງຊີ້ ໃຫ້ມັນໄຫຼ ໄລ່ພວກໄພພວກເສດສຸດທ້າຍລະ ທີ່ວ່າມັນມີຄ້າງຢູ່ນີ້ອອກ. ຖືວ່າມາຮອດນີ້ ຖືວ່າສະອາດຫຼາຍເຕີບລະ ສຳລັບສ່ວນໂຕຄິດວ່າເດ້. ເຮົາກະ ທຳອິດນີ້ເຮົາກະສາມາດສີດຢູ່ໃນອ່າງໄດ້ເນາະ. ຫຼັງຈາກເຮົາຊິເລີກ ເຮົາກໍຕ້ອງອອກມາ ອອກມາແລ້ວກໍສີດໄລ່ອີກບາດໜຶ່ງ. ທໍ່ໂຕນີ້ມັນຊິມີບັນຫາ ບໍ່ຄືທໍ່ອ່າງອື່ນ. ທໍ່ອ່າງອື່ນມັນຊິຢູ່ຟາກດຽວກັນ ມັນຊິງ່າຍ. ໂຕນີ້ມັນເຮັດອອກມາ ມັນເປັນການສື່ສານຜິດກັບຊ່າງໜ້ອຍໜຶ່ງເນາະ ເພາະວ່າຕອນມື້ເຮັດບໍ່ໄດ້ຢູ່ເບິ່ງນຳ. ມີແຕ່ບອກວ່າບ່ອນໃດມັນຄ່ອຍສັ່ນເໝາະສົມ ແລ້ວກໍເຈາະເລີຍວ່າຊັ້ນ. ເພິ່ນກໍເລີຍເຈາະບ່ອນນີ້ໃຫ້ ເພາະວ່າເບິດ ອັນ ຈາກເພິ່ນເຊັກມາແລ້ວ ມັນທາງນີ້ມັນ ຮູນີ້ມັນຮູລາບ ແລ້ວມັນເປັນອ່າງສຸດທ້າຍເນາະ. ເຈລະຈາກັບເຈົ້າຂອງທີ່ບໍ່ໄດ້ລະ ເພິ່ນໃຫ້ແຕ່ສ່ຳນີ້. ພໍ່ລາວບອກວ່າແບ່ງຈົ່ງໄວ້ໃຫ້ລາວ ອັນ ປູກຕົ້ນໄມ້ແດ່ວ່າຊັ້ນ ມັນຊິບໍ່ມີອາກາດຫາຍໃຈ. ຖືວ່າແລ້ວແລ້ວເດ້ນີ້ນະ ລ້າງອ່າງກຸ້ງ. ມີແຕ່ເຮົາຊິຕຽມອັດທໍ່. ອັນນີ້ມັນກຸ້ງເຮົາ ເຮົາຄັດອອກມາເນາະ ມີແຕ່ທວນຄືນແລ້ວກັນ. ອັດຕາສ່ວນທີ່ເຮົາປ່ອຍກຸ້ງ ອັດຕາສ່ວນທີ່ເຮົາປ່ອຍກຸ້ງແມ່ນ ໂຕແມ່ສາມໂຕ ຕໍ່ໂຕຜູ້ໂຕໜຶ່ງ ຫຼືວ່າໂຕແມ່ ຄັນແມ່ນເຮົາໄປລ້ຽງແຍກຫັ້ນນະ ຕ້ອງແມ່ນໂຕແມ່ສາມໂຕ ຕໍ່ໂຕຜູ້ສອງໂຕ ຫຼືວ່າໂຕຜູ້ສອງໂຕ ຕໍ່ໂຕແມ່ສີ່ໂຕ ພໍດີງາມ. ເພາະວ່າຊິແບບ ເອົາແບບຟິກໆເລີຍວ່າ ໂຕຜູ້ສອງໂຕ ຕໍ່ໂຕແມ່ສີ່ໂຕຊີ້ນະ ມັນກໍຄືຄົນນີ້ແຫຼະ ບາງເທື່ອມັນບໍ່ມັກກັນ ມັນກໍບໍ່ໃຫ້ປະສົມພັນເດ້. ລະບົບອ່າງເຮົາແມ່ນເຮົາ ພື້ນມັນສູງເນາະ ເຮົາບໍ່ສາມາດໄປສຽບທາງໃນໄດ້. ບາງອ່າງເຮົາກໍສາມາດສຽບທາງໃນໄດ້ ອັນນີ້ອ່າງສຽບທາງນອກ. ເອົາ ຍັດໄວ້ເລີຍອ້າຍ ພໍລະ. ພໍດີຕາມເວລາທີ່ເຮົາເລີ່ມຖ່າຍ ມັນເລີ່ມຈັບກຸ້ງມານີ້ກໍເກືອບ20 ນາທີເນາະ 22 23 ນາທີ. ຖ້າບໍ່ໄລ່ກັບທີ່ເຮົາໄປປ່ອຍແມ່ ເຮົາກໍປ່ອຍນ້ຳເຂົ້າສ່ຳໃດສ່ຳໜຶ່ງກໍພໍເນາະ ພໍຖ້ວມຫຼັງກຸ້ງ. ເຮົາຊິໃຊ້ເວລາປ່ອຍນ້ຳເຂົ້າອີກຢູ່ປະມານ ເບິ່ງຫຼານສອຍອ້າຍນະ ກໍຊິປ່ອຍນ້ຳລົງພໍໃຫ້ມັນມີນ້ຳຢູ່ໃນອ່າງນີ້ແຫຼະ. ເພາະວ່າເຮົາເປັນນ້ຳທຳມະຊາດເນາະ ກໍເລີຍບໍ່ຕ້ອງພັກນ້ຳ ບໍ່ຕ້ອງພັກນ້ຳ ກໍຄືຫຼັງຈາກທີ່ເຮົາປ່ອຍນ້ຳອອກ ເຮົາຊິຖ່າຍນ້ຳຕົວເກົ່າຖິ້ມເນາະ ຕົວທີ່ເຮົາເກັບໄວ້ເດ້. ອັນນີ້ກຸ້ງເຮົາທັງໝົດນີ້ ໂອ້ ປູຫຼາຍ ປະມານ300 ໂຕ. ສົງໄສຕົວແມ່ຕາຍຫຼາຍ ບໍ່ເປັນຫຍັງ ດຽວເຮົາຈັບຕົວແມ່ມາໃສ່ຕື່ມອີກ ຫຼັງຈາກລ້າງອ່າງອື່ນ. ເຮັດຈັ່ງໃດ? ວິທີປ່ອຍກຸ້ງແບບນີ້ເລີຍ ຖອກຄັບ ຄ່ອຍໆຖອກລົງເລີຍ. ດຽວມັນຫາກຊິ ອັນນັ້ນບໍ່ສີດກໍໄດ້ອ້າຍ ວາງເລີຍ. ເປີດນ້ຳໃສ່ໃຫ້ມັນເຮື່ອ. ຮຽບຮ້ອຍເນາະ ແລ້ວກໍປ່ອຍໃຫ້ນ້ຳໄດ້ຂະໜາດສູງຕາມປະລິມານທີ່ເຮົາຕ້ອງການ ກໍຖືວ່າແລ້ວລະ. ປ່ຽນນ້ຳກຸ້ງບໍ່ໄດ້ເຮັດຫຍັງຍາກ ມັນເປັນອີ່ຫຍັງທີ່ແບບໂຄດງ່າຍ. ຫຼາຍໆຄົນຄິດວ່າ ໂອ້ ມັນຕ້ອງລ້ຽງຍາກແຫຼະ ມັນລ້ຽງຍາກສຳລັບນ້ຳທີ່ມັນຕ້ອງໄດ້ພັກ ຄືນ້ຳປະປາເນາະ ຕ້ອງໄດ້ເຕີມເກືອ ເຕີມແຮ່ທາດ. ແຕ່ວ່າສຳລັບນ້ຳຂອງນີ້ມັນເໝາະສົມຫຼາຍເນາະ ແຮ່ທາດເໝາະສົມເລີຍ. ຫຼັງຈາກເຮົາປ່ອຍແລ້ວ ມັນກໍເລີ່ມກະຈາຍໂຕກັນເອງໝົດແລ້ວນະ ມັນກໍຊິຄ່ອຍໆໄຕ່ອອກ. ຖ້າສົນໃຈເນາະ ສົນໃຈສອບຖາມຂໍ້ມູນວິທີການລ້ຽງອີ່ຫຍັງ 55778588 ເນາະ ໜູນາຟາມ 55778588 ໜູນາຟາມ ສາມາດເຂົ້າມາເບິ່ງໄດ້ຢູ່ບ້ານໃໝ່ ບ້ານໃໝ່ທາງໜອງດາ ເມືອງສີໂຄດ ນະຄອນຫຼວງວຽງຈັນ ຫຼືວ່າເຂົ້າໄປເບິ່ງຢູ່ໃນເພຈ ຊື່ວ່າໜູນາເນາະ ໜູນາຟາມ ກຸ້ງກ້າມແດງ ໜູນາຟາມເນາະ ຊື່ເພຈ ພິມເປັນພາສາລາວເລີຍ ຢູ່ເຟສບຸກວ່າໜູນາ ໜູນາຟາມ ກຸ້ງກ້າມແດງ ມັນກໍຊິຂຶ້ນ. ເສີດຢູ່ກູໂກ້ກໍໄດ້ ເສີດຢູ່ກູໂກ້ກໍເຫັນຄືກັນ ມັນມີເວັບໄຊ ໜູນາກຸ້ງກ້າມແດງຟາມ ມັນກໍຊິປະຈັ່ງຊີ້ແຫຼະ ປະຈົນນ້ຳມັນເຕັມ ນ້ຳມັນໄດ້ຂະໜາດ. ດຽວຈັກໜ່ອຍເຮົາຊິພາກັບມາເບິ່ງເນາະ ຫຼັງຈາກທີ່ວ່ານ້ຳມັນໄດ້ຂະໜາດສ່ຳໃດ ເຮົາຈຶ່ງຄ່ອຍພໍນະ. ຕອນນີ້ເຮົາຊິພາເບິ່ງ ມັນກໍຊິປ່ອຍມັນຢູ່ຈັ່ງຊີ້ແຫຼະ ມັນກໍຊິໄຕ່ ໄຕ່ແບບອິດສະຫຼະຂອງມັນ. ຕ້ອງໄວເດ້ ປ່ຽນນ້ຳກຸ້ງນີ້ຕ້ອງຄ່ອນຂ້າງຈະໄວແດ່ໜ້ອຍໜຶ່ງ. ຖ້າແມ່ນໃຜຕ້ອງໄດ້ພັກນ້ຳນີ້ ແນະນຳໃຫ້ມີອ່າງພັກຕ່າງຫາກ ຫຼັງຈາກທີ່ເຮົາສີອັນນັ້ນ ຫຼືວ່າຕ້ອງໄດ້ໃສ່ຊາມ ແຍກອອກຫຼາຍໆຊາມ ແລ້ວກໍໃສ່ອົກຊີປະໄວ້ ໃສ່ນ້ຳເກົ່າທີ່ເຮົາມີຫັ້ນແຫຼະ ເອົາໄປແຍກພັກເນາະ. ຫຼັງຈາກພັກນ້ຳໄວ້ຈັກປະມານເຄິ່ງມື້ ແລ້ວເຮົາຈຶ່ງຄ່ອຍປ່ອຍກຸ້ງໄດ້. ສຳລັບນ້ຳປະປາບໍ່ ຫຼືວ່ານ້ຳທີ່ວ່າຕ້ອງໄດ້ປັບສະພາບບໍ່ ທີ່ຕ້ອງໄດ້ເຮັດຈັ່ງຊັ້ນ. ແຕ່ວ່າເປັນນ້ຳຂອງ ນ້ຳແມ່ນ້ຳທຳມະຊາດ ນ້ຳບາດານຫຍັງນີ້ ເປີດໃສ່ໄດ້ເລີຍ ບໍ່ຕ້ອງພັກ. ດຽວຈັກໜ່ອຍຊິພາມາເບິ່ງເນາະ ວ່າເຮົາປ່ອຍນ້ຳຂະໜາດສ່ຳໃດເນາະ ຈຶ່ງຄ່ອຍວ່າເໝາະສົມຈາກອ່າງນີ້. ດຽວທຽບກັບຂ້າງໆ ໃຫ້ນ້ຳມັນເຕັມກ່ອນ. ລືມໄປ ສຳລັບໂຕລອກຄາບເນາະ ທີ່ມັນລອກ ທີ່ເຮົາແຍກອອກມາ ດີແທ້ກໍຖ້າມີອ່າງຫຼາຍເນາະ ໄປແຍກໄປລ້ຽງຕ່າງຫາກຈັກ 3-4 ມື້. ແຕ່ວ່າສ່ວນໂຕເຮົານີ້ແມ່ນຖ້າໃຫ້ນ້ຳມັນເຕັມກ່ອນ ປະມານສ່ຳນີ້ ນ້ຳເຮົາເກືອບເຕັມອ່າງເນາະ ພໍດີງາມສ່ຳນີ້ນະ. ດຽວແທກໃຫ້ເບິ່ງເນາະ ຖ້າແມ່ນເອົາແຂນຢຽດອອກກໍຊິປະມານເກືອບໆສອກໜຶ່ງ ພໍດີສອກໜຶ່ງ 40 ເຊັນ ປະມານສອກໜຶ່ງເນາະ ນ້ຳໄລ່ສະເລ່ຍແມ່ນສອກໜຶ່ງຫັ້ນລະ. ຖືວ່າຈົບເນາະ ວິທີການສາທິດລ້າງອ່າງກຸ້ງຂອງໜູນາຟາມ. ແລ້ວເປັນຈັ່ງໃດ ແມ່ນໃຜສົນໃຈຢາກຮູ້ຂໍ້ມູນອີ່ຫຍັງກໍແຊັດມາຖາມໄດ້ເນາະ ໜູນາຟາມກຸ້ງກ້າມແດງ ຫຼື 02055778588 55778588 ເນາະ ແຊັດກັນເຂົ້າມາຖາມໄດ້. ດຽວມື້ນີ້ຂໍຈົບຄລິບແຕ່ພຽງເທົ່ານີ້ກ່ອນເນາະ ໂອກາດໜ້າດຽວເຮົາຊິມາແນະນຳຕື່ມອີກວ່າຄວນເຮັດຈັ່ງໃດເນາະ ສຳລັບພໍ່ແມ່ພັນທີ່ວ່ານັ້ນ. ຫຼັງຈາກທີ່ມັນໄຂ່ແລ້ວ ເຮົາກໍແນະນຳເບື້ອງຕົ້ນແລ້ວເນາະ ວ່າຫຼັງຈາກມັນໄຂ່ແລ້ວ ເຮົາຊິເຮັດຈັ່ງໃດຫັ້ນນະ ແກ້ໄຂບັນຫາເບື້ອງຕົ້ນເນາະ. ແຕ່ວ່າບັດນີ້ອະນຸບານລູກກຸ້ງຫຍັງຕ່າງໆ ເຮົາຊິເຮັດຄລິບທະຍອຍເຮັດ. ຖ້າມີຂໍ້ຄວາມສົນໃຈຫຍັງກະຄອມເມັນມາຢູ່ທາງກ້ອງເລີຍໄດ້ເນາະ ຄອມເມັນຖາມທາງກ້ອງຄລິບໄດ້. ສະບາຍດີ.